ວິທີການເທຣດສະປອດຢູ່ XR Trade ເຮົາຈະຮູ້ແຕ່ວ່າ XR Trade ແມ່ນເທຣດແບບ binary option ແຕ່ວ່າມີການເທຣດອີກຢ່າງໜຶ່ງ ຄືເທຣດສະປອດ ຫຼືວ່າການຊື້ຫຼຽນເອົາໄວ້ນັ້ນເອງ. ເຮົາຈະຊື້ Bitcoin Ethereum ຫຼືຫຼຽນອື່ນໆໃນຈຳນວນຫຼາຍເລີຍ. ກ່ອນອື່ນເຂົ້າມາທີ່ລະບົບກ່ອນ ແລ້ວຄລິກເຂົ້າທີ່ສາມຂີດ ຄລິກເຂົ້າທີ່ຕະຫຼາດ. ບ່ອນນີ້ເຮົາຈະເຫັນໜ້າຕ່າງອີກຢ່າງໜຶ່ງ ກໍຄືແພລດຟອມແບບການເທຣດແບບສະປອດ ຫຼືວ່າການຊື້ຫຼຽນເອົາໄວ້ນັ້ນເອງ. ຄລິກເຂົ້າບ່ອນນີ້ເລີຍ ຊື້ຂາຍ. ຈຳນວນຫຼຽນທີ່ເຮົາສາມາດຊື້ໄດ້ຈຳນວນຫຼາຍເລີຍ ປະມານ 30 ເນາະ 30 ໂອເຄ 30 ກວ່າຫຼຽນ ບໍ່ວ່າຈະເປັນ Bitcoin Ethereum ຫຼືວ່າ XRP ຫຼາຍເລີຍ Solana ກໍມີ. ຈະມາຕົວຢ່າງຊື້ຫຼຽນໜຶ່ງຫຼຽນ ກໍຄື Ethereum ໃຫ້ທຸກໆຄົນເບິ່ງກ່ອນ ແລ້ວຈະຂາຍໃຫ້ເບິ່ງພ້ອມເນາະ. ຄລິກເຂົ້າ Ethereum ອັນນີ້ກໍຈະເປັນລາຄາ ແລະກໍກາບຂອງ Ethereum ເນາະ ຢູ່ນີ້ ຈະຮູບແບບ 15 ນາທີ. ຈະເລື່ອນຂຶ້ນໄປໜ້ອຍໜຶ່ງ ເລື່ອນຂຶ້ນໄປໜ້ອຍໜຶ່ງ ເລື່ອນຂຶ້ນໄປໜ້ອຍໜຶ່ງ. ຕອນນີ້ໃນພອດ USDT ເຮົາມີຈຳນວນ 37 USDT ນະ 37.12 ເຮົາຈະຊື້ປະມານ 10 ຫຼຽນ. ຄລິກເຂົ້າທີ່ພາບລວມ USDT ຊື້ 10 ຫຼຽນເນາະ 10 ຫຼຽນ. ໂອເຄ ຄລິກໄປ 10 ຫຼຽນ. ຊື້ 10 ຫຼຽນນີ້ ຂັ້ນຕ່ຳຂອງມັນກໍຄື 6 ຫຼຽນຂຶ້ນໄປເນາະ ຂັ້ນຕ່ຳ 6 ຫຼຽນຂຶ້ນໄປ ສາມາດຊື້ໄດ້. ຖ້າວ່າເຮົາຊື້ 10 ຫຼຽນນີ້ຈະມີຄ່າທຳນຽມ 0.00000129 Ethereum ເນາະ ກໍປະມານ 0.00 ປາຍ USDT. ພຽງແຕ່ວ່າເຮົາພິມຈຳນວນຖືກຕ້ອງແລ້ວ ເມື່ອລາຄາມັນກໍຈະຂຶ້ນໆລົງໆ ຂຶ້ນໆລົງໆຢູ່ເນາະ. ເຮົາຈະໄດ້ 10 ຫຼຽນ ເຮົາຈະໄດ້ 0.0043 Ethereum ນະ 0.0043 Ethereum. ກົດຊື້ເລີຍ Buy ETH. ໂອເຄ ພຽງເທົ່ານີ້ກໍສຳເລັດແລ້ວ. ເບິ່ງນີ້ ຈຳນວນ USDT ເຮົາຈະຫຼຸດລົງ ເມື່ອກີ້ມີ 37 ຕອນນີ້ມີເຫຼືອ 27 ນະ. ເຮົາຈະຮູ້ຈັ່ງໃດວ່າເຮົາຊື້ສຳເລັດແລ້ວ? ເຮົາໄປກວດເບິ່ງທີ່ກະເປົາ ເອົາ ຄລິກເຂົ້າທີ່ສາມຂີດ ແລ້ວກະຄລິກທີ່ກະເປົາ. ຈຳນວນລວມ USDT ມັນຈະລວມທັງໝົດເນາະ ທີ່ຢູ່ໃນກະເປົາຂອງເຮົາມີຕອນນີ້. ຄລິກເຂົ້າທີ່ປະຫວັດຊັບສິນຂອງฉัນ. ໂອເຄ ຕົວທີໜຶ່ງນີ້ຈະເປັນ USDT ທີ່ເຮົາມີເມື່ອກີ້ 27.14 ເນາະ. ໂອເຄ ອັນນີ້ກໍຄື Ethereum ນະ ທີ່ເຮົາຊື້ເມື່ອກີ້ ຊື້ໄວ້ກ່ອນໜ້ານີ້ແລ້ວ 10 ຫຼຽນ ແລະ ຊື້ເມື່ອກີ້ອີກ 10 ຫຼຽນ. ຕອນນີ້ລາຄາຫຼຸດ ເຫັນບໍ່? ລາຄາຫຼຸດແລ້ວມັນກໍຈະຫຼຸດຕິດລົບລົງ ລາຄາຫຼຸດລົງ 2% ລະ ຕິດລົບ. ຖ້າວ່າເປັນສີຂຽວກໍຖືວ່າລາຄາບວກເນາະ. ຕອນນີ້ມີ 19.91 ເພາະວ່າຊື້ກ່ອນໜ້ານີ້ 10 ຫຼຽນ ແລະ ຊື້ເມື່ອກີ້ອີກ 10 ຫຼຽນ. ມີຢູ່ນີ້ເນາະ Ethereum ວ່າເຮົາຈະຊື້ຫຍັງກໍຕາມ Bitcoin BNB ຫຍັງມັນກໍຈະຢູ່ນີ້ໝົດນະ ຢູ່ທາງນີ້ໝົດ. ເຮົາສາມາດຊື້ໄວ້ໄດ້ ໂດຍທີ່ບໍ່ຢືນຢັນຕົວຕົນກໍສາມາດຊື້ໄດ້ເນາະ ບໍ່ຢືນຢັນຕົວຕົນກໍສາມາດຊື້ໄດ້. ດຽວຕໍ່ໄປເຮົາຈະຂາຍ ບາດນີ້ຈະຂາຍ ກໍໄປບ່ອນເກົ່າກໍໄດ້ ຫຼືວ່າຄລິກເຂົ້າມັນໄດ້ກໍໄດ້ນະ. ມັນມີຊື້ມີຂາຍ ມີຊື້ມີຂາຍຢູ່ນີ້ກໍໄດ້. ໂອເຄ ເຮົາກົດຂາຍໄດ້ກໍໄດ້ ກົດຂາຍ ນີ້ມັນກໍຈະມາສູ່ໜ້າເກົ່ານີ້ເນາະ ໜ້າເມື່ອກີ້. ເມື່ອກີ້ຊື້ເນາະ ຕອນນີ້ຂາຍ. ໂອເຄ ຕອນນີ້ຂາຍ ເຮົາຈະຂາຍເທົ່າໃດ? ເມື່ອກີ້ມີ 19.93 ເນາະ 19.91 ເຮົາຈະຂາຍປະມານ 19 ກໍໄດ້ເນາະ 19.9 19.9 ໂອເຄ 19.9 ເຮົາຈະໄດ້ 0.0086 Ethereum ເນາະ ແລ້ວກໍຈະມີຄ່າທຳນຽມ ຈະມີ 0.000258 Ethereum. ໂອເຄ ເຮົາກົດ ສາມາດກົດຂາຍເລີຍ ກົດຂາຍເລີຍ ປັບ ຂາຍ. ຕອນນີ້ຖືວ່າຂາຍລຽບຮ້ອຍແລ້ວເນາະ ຂາຍລຽບຮ້ອຍແລ້ວ. ຢາກຮູ້ວ່າຂາຍລຽບຮ້ອຍແລ້ວຫຼືບໍ່ ເຮົາກໍມາກວດທີ່ກະເປົາຄືເກົ່າ. ຄລິກເຂົ້າທີ່ສາມຂີດດ້ານຊ້າຍຄືເກົ່າ ແລ້ວກໍກະເປົາ ເລື່ອນລົງມາ ເລື່ອນລົງມາ ເຫັນບໍ່? Ethereum ຈະໝົດໄປ ແລ້ວກໍຈະມາເພີ່ມ USDT 46 ຫຼຽນເນາະ 46 ເມື່ອກີ້ມີ 20 ປາຍ ເຫັນບໍ່ເນາະ. ເອົາ ຕອນນີ້ກໍຖືວ່າເປັນວິທີການຊື້ຂາຍສະປອດແບບງ່າຍໆ ຢູ່ທີ່ XR Trade ເນາະ. ສຳລັບຜູ້ທີ່ຢາກຊື້ສະປອດ ຫຼືວ່າຢາກຊື້ຫຼຽນເອົາໄວ້ ກໍຖື ສາມາດຊື້ເກັບເອົາໄວ້ໄດ້ ເພື່ອເກັງກຳໄລໄລຍະຍາວເນາະ ເກັງກຳໄລໄລຍະຍາວ. ນອກຈາກ XR Trade ຈະເທຣດແບບ binary ແລ້ວ ຍັງສາມາດເທຣດແບບ spot ໄດ້ ແບບບໍ່ຕ້ອງຢືນຢັນຕົວຕົນເນາະ ແບບບໍ່ຕ້ອງຢືນຢັນຕົວຕົນ ສາມາດເທຣດໄດ້ເລີຍ. ເອົາ ອັນນີ້ສຳລັບການລົງທຶນມີຄວາມສ່ຽງ ຕ້ອງສຶກສາໃຫ້ດີກ່ອນລົງທຶນເດີ້.